ຄັນບໍ່ມີເຂົ້າກິນ ເອົາແຫຼະ ເຂົ້າເຮົາຍັງ ແລ້ວນ້ອງເຮົາບໍ່ເອົາ. ອັນເຂົ້າທີ່ພັດນັ້ນເຂົ້າລາວເອງບໍ່? ໂດຍ ເຂົ້າລາວເອງ ແມ່ນ້ອງນ້ຳໃຫ້ສອບໜຶ່ງ. ເຂົ້າອັນໄຮ່ ເຂົ້າໄຮ່ ເຂົ້າໄຮ່ນັ້ນ ເຂົ້າເຮັດໄຮ່ ເຂົ້າໄຮ່ແມ່ນ້ອງນ້ຳ. ໂດຍ ໄຮ່ທາງອັນນີ້ບໍ່? ໂດຍ ໄຮ່ນ້ອງສອນນີ້ບໍ່? ໄຮ່ສອບໜຶ່ງກະເຮົາ ນ້ອງ ນີ້ບໍ່ໂທລະສັບຊື້ໃໝ່ລູກ? ໂດຍ. ເທົ່າໃດລາຄານັ້ນ? ລ້ານຫ້າ. ລ້ານຫ້າ. ໂດຍ. ໂອ້ ໝາກຂາມນີ້ບໍ່ເວົ້າພີ່ນ້ອງເອີຍ ສອງກົກສາມກົກນີ້ ຜູ້ໃດມັກສົ້ມມັກແຊວ ສຳລັບຄົນທ້ອງນີ້ ໂອ້ຍ ບໍ່ຕ້ອງຫ່ວງພີ່ນ້ອງເນາະ. ໝາກຂາມຕິດກັບເຮືອນຂອງທາງນ້ອງສອນເນາະ. ຖືວ່າຕັດພາບເປີດກ້ອງມາພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າເດີເນາະ ກັບພໍ່ນ້ອງເປວເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນຄືເກົ່າຄືເດີມພີ່ນ້ອງເນາະ. ພໍດີວ່າຊິເຂົ້າໄປຢ້ຽມຢາມຖາມຂ່າວເນາະ ທາງນ້ອງອອນແມ່ລູກສີ່ນີ້ແຫຼະພີ່ນ້ອງເນາະ. ຈະວ່າມີແຜນການປູກຜັກໃນຄອບໃນຄົວບໍ່ຈັກເນາະພີ່ນ້ອງເນາະ ເພາະວ່າກະຕາມທີ່ບໍ່ຊຽງເບິ່ງນີ້ເລີ່ມຊິເບິດໜ້າຝົນແດ່ເດ້ພີ່ນ້ອງເນາະ. ມື້ນີ້ຮູ້ສຶກວ່າເປັນລົມໆໜາວໆ ໃກ້ແດ່ເດ້ພີ່ນ້ອງເນາະ. ຕັດພາບມາລົດພຸ້ນພີ່ນ້ອງເອີຍ ເຫັນທາງນ້ອງລັດ ນ້ອງລັດເນາະ ນ້ອງລັດທີ່ວ່າຫາບໜໍ່ໄມ້ຂາຍນີ້ແຫຼະພີ່ນ້ອງເນາະ. ລ່າສຸດນີ້ພໍດີວ່າທາງນ້ອງເພິ່ນກະໄດ້ຮັບລາງວັນໃຫຍ່ຈາກທາງຜູ້ໃຫຍ່ໃຈບຸນເນາະ ຈາກຊ່ອງທາງບ່າວບຸນສາລະວັນ ຢືນບໍ່ແມ່ນອັນນີ້ບໍ່ຈັກເນາະພີ່ນ້ອງເນາະ. ທາງນ້ອງເພິ່ນຊື້ໂທລະສັບໃໝ່ບໍ່ຈັກ ໄດ້ຍິນໃນຊ່ອງວ່າຢາກໄດ້ໂທລະສັບວ່າຊັ້ນເນາະ. ເອົາ ດຽວເຂົ້າໄປເບິ່ງນຳກັນເນາະ. ໂອ້ຍ ພຸ້ນ ລົມແທ້ນີ້ເນາະ ພາຍຸເຂົ້າບໍ່ນີ້? ເອີຍ ເປັນຈັ່ງໃດ ບໍ່ໄດ້ໄປຂາຍໜໍ່ໄມ້ບໍ່ມື້ນີ້? ຮະ? ບໍ່ໄດ້ໄປຂາຍ. ບໍ່ໄດ້ໄປຂາຍ. ໂດຍ. ໂອ້ ເປັນຈັ່ງໃດຄືບໍ່ໄດ້ໄປຂາຍ? ບໍ່ໄດ້ຫາມື້ນີ້. ຮະ? ບໍ່ໄດ້ຫາມື້ນີ້. ບໍ່ໄດ້ໄປຫາ. ໂດຍ. ໂອ້ຍ ແມ່ນຫຍັງ ເຈົ້າເຮັດຫຍັງອັນນີ້ນະ? ບໍ່. ເບິ່ງຕິກຕັອກ. ຮະ? ເບິ່ງຕິກຕັອກ. ເບິ່ງຕິກຕັອກ. ໂດຍ. ໂອ້ ເອົາ ສະບາຍດີພີ່ນ້ອງກ່ອນລູກ. ສະບາຍດີ. ໂອ້ຍເນາະ ກົ້ມໜ້າກົ້ມຕາໃສ່ເລີຍບາດນີ້ ຮອດບໍ່ເງີຍເລີຍ. ອັນນີ້ບໍ່ໂທລະສັບຊື້ໃໝ່ລູກ? ໂດຍ. ເທົ່າໃດລາຄານັ້ນ? ລ້ານຫ້າ. ລ້ານຫ້າ. ໂດຍ. ໂອ້ ເຈົ້າເວົ້າວ່າເຈົ້າຢາກໄດ້ໂທລະສັບ ບໍ່ແມ່ນເຄື່ອງນີ້ບໍ່? ໂດຍ. ຊື້ຢູ່ໃສອັນນີ້ນະ? ຢູ່ບ້ານດົງ. ຊື້ຢູ່ບ້ານດົງ. ຊື້ໄດ້ຈັກມື້ແລ້ວ? ໄດ້ສາມມື້. ສາມມື້ນີ້? ສີ່ຫ້າມື້ນີ້. ສີ່ຫ້າມື້ນີ້ແລ້ວ. ໂດຍ. ໂອ້ ໃສ່ບໍ່ຊຽງເບິ່ງເດ້ ໃສ່ຄືບໍ່ໃສ່ເຄສໃສ່ຫຍັງຊະນີ້ລູກ? ບໍ່ມີ. ຮະ? ບໍ່ມີ. ຊື້ມື້ໜຶ່ງໄດ້ບໍ່ນີ້ນະ? ເຈົ້າຊື້ມື້ໜຶ່ງບໍ່ ຄືມື້ສອງ? ຊື້ຈາກຮ້ານເພິ່ນເລີຍບໍ່? ໂດຍ. ໄປຫາເຄສມາໃສ່ໄດ້ນີ້ ຫວາຍບໍ່ແລະນີ້ເນາະ ຜູ້ ສີດຳເນາະ ມັນຫວາຍແມ່ນ ຫາເຄສມາໃສ່ ຊື້ເຄສໃສ່ນະ ບໍ່ມີບໍ່? ເຂົາເຈົ້າເວລາຊື້ເຂົາເຈົ້າບໍ່ໄດ້ແຖມມາໃຫ້ບໍ່? ບໍ່ໄດ້ແຖມ. ເອົ້າ ສັງວ່າແທ້ ຊື້ມື້ໜຶ່ງມັນກໍຕ້ອງມີນະລູກ. ແຕ່ບໍ່ຊຽງເບິ່ງນີ້ຢ້ານມືສອງຢູ່ນີ້ເນາະ. ເຈົ້າຊື້ໃນຮ້ານໄດ້ບໍ່? ໂດຍ. ໃຜພາໄປຊື້ນະ? ອ້າຍເຮົາໄປຊື້. ອ້າຍໄປຊື້? ໂດຍ. ຄືເກົ່າແທ້ນີ້ ບໍ່ແມ່ນຊື້ຂອງມືສອງເຂົາເຈົ້າບໍ່ຈັກນີ້ບໍ່? ເບິ່ງໂລໂກ້ກັນ ສີນີ້ກໍຈົນຊິລຶບເບິດແຫຼະ. ເອົາ ລ້ານຫ້າ ແລ້ວມືສອງເອົາແລ້ວຊະເນາະ. ໂດຍ. ວ່າຖ້າຊື້ຈາກມືໜຶ່ງເລີຍນີ້ປະມານ 2 ລ້ານປາຍ. ອັນນີ້ໜ້າຈະແມ່ນມືສອງນະ. ໂອ້ ໂທລະສັບລະບັດນີ້ຫຼິ້ນເປັນຢູ່ບໍ່ນີ້? ບໍ່ໄດ້ອັນນີ້ຊ້ຳ ກົດເປັນຢູ່ບໍ່? ຮະ? ເປັນ. ເປັນຢູ່. ໂດຍ. ເອົາ ໄດ້ໂທລະສັບແລ້ວກໍຕັ້ງມຸກຕັ້ງໃຈຄືເກົ່າ ເຮັດວຽກເຮັດງານຄືເກົ່າລູກເດີ. ໂດຍ. ບໍ່ແມ່ນວ່າໄດ້ມາເດ ໝົກໝຸ່ນໃສ່ກັບໂຕນີ້ ໂອ້ຍ ແລ້ວເລີຍເດ້ເຈົ້າບາດນີ້ ບໍ່ໄດ້ກິນຫຍັງແລ້ວເຈົ້າ. ເພິ່ນມອບເງິນໃຫ້ເທົ່າໃດມື້ນັ້ນ ກໍໄດ້ໄປຊື້ໂທລະສັບ? 2 ລ້ານ. ມອບໃຫ້ 2 ລ້ານ. ໂດຍ. ຊື້ໂທລະສັບລ້ານຫ້າ. ໂດຍ. ເຫຼືອຢູ່ 500,000 ບາດນີ້. ໂດຍ. ໂອເຄລູກ ໄປຫັ້ນແຫຼະ ຕັ້ງມຸກຕັ້ງໃຈເດີ. ໂດຍ. ໄປ ບ່າວຊຽງຊິເຂົ້າໄປຫາທາງນ້ອງອອນກ່ອນ. ເອົາ ນ້ອງລັດເນາະ ລາວກໍປົກກະຕິແຫຼະພີ່ນ້ອງເນາະ ຫາຢູ່ຫາກິນ ກໍຢາກມີໂທລະສັບ ພໍໄດ້ໃຊ້ໃນໝູ່ຄູ່ແດ່ເນາະ ເວລາໄປຫຼິ້ນໄປທ່ຽວ. ຢູ່ບໍ່ນໍນີ້ ໄປຫາໜໍ່ໄມ້ແລ້ວບໍ່ຈັກ. ເອົາ ດຽວກ່ອນຈະເຂົ້າໄປຮັບໄປຊົມເນາະພີ່ນ້ອງເນາະ ທາງໝູ່ຊຽງ ຫຼືວ່າພໍ່ນ້ອງເປວບໍ່ໄດ້ຊື້ຫຍັງມາຝາກມາຕ້ອນເຮົາຊ້ຳພີ່ນ້ອງເອີຍ. ເອົາເປັນວ່າລອບນີ້ເຮົາມາຖາມພູດຄຸຍນຳກັນ ລອບຄລິບໜ້າຖັດໄປນີ້ແມ່ນມີລາງວັນມາໃຫ້ລາວເນາະ. ມື້ນີ້ເຮົາມາເບິ່ງກ່ອນເນາະ. ລູກເຈົ້າໄປຮ່ຳໄປຮຽນເບິດບໍ່? ເປັນຈັ່ງໃດອັນນີ້ນ້ອງອອນ? ບໍ່ໄດ້ໄປຫາໜໍ່ໄມ້ບໍ່? ເມືອແຕ່ເອົາຟືນກິນ. ເມືອແຕ່ເອົາຟືນ. ໂດຍ ສະບາຍດີ. ໂດຍ ເອົາ ລູກເຮົານອນ ເຮົາໄປເອົາຟືນໄວ້. ໄປເອົາຢູ່ໃສຟືນນະ? ໄປເອົາບ່ອນປ້ຳນ້ຳມັນມາ ອີໝານ. ປ້ຳນ້ຳມັນນີ້? ໂດຍ. ເອົາ ເພິ່ນບໍ່ຮ້າຍບໍ່? ບໍ່ ໂທດເດີ ໃສຟືນຢູ່ໃສຊັ້ນ? ນັ້ນເຮົາໄວ້. ອໍ ນີ້ບໍ່? ໂດຍ. ໃສ່ຫຍັງມານີ້? ຫາບມາບໍ່ ຫຼືວ່າ? ເຮົາຫາບໃສ່ເປົາ. ອໍ ໃສ່ກະເປົາອັນນີ້. ໂດຍ. ເກັບໃສ່ກະເປົານີ້ອອກມາ. ໂດຍ. ອໍ ພໍໄວ້ ອັນ ໄວ້ຈຸເນາະ. ໂດຍ. ອັນນີ້ໄດ້ສະຫາກະອາບນ້ຳບໍ່ອັນນີ້ນະ? ອາບນ້ຳແລ້ວ. ຄືຜົມປຽກໆຊິດອກເນາະ. ໂດຍ. ໂອ້ ຊັກເສື້ອບໍ່ລູກ? ເອົາໄວ້ ເອົາໄວ້ໃນກະຕ່າຊັກແລ້ວ. ອໍ ແດດ. ນຶກວ່າຊິໄປຊັກເສື້ອນະ. ໂອ້ ໃຊ່ວ່າໄປໂຮງຮຽນບໍ່ໄດ້ໄປບໍ່ຊະ? ເອົານ້ອງ ເອົານ້ອງ ໄປແຕ່ຜູ້ໃຫຍ່ຫັ້ນບໍ່? ຜູ້ເອື້ອຍນັ້ນໄປເຂົ້າໂຮງຮຽນ. ຊັບກ່ອນອາວໄດ້ມາ. ໄປໃສ່ເສື້ອຢູ່ລູກ. ໄປເດີ ຊັບກ່ອນອາວ ໄປໃສ່ເສື້ອໄປ ເດີ. ໄອ້ໜຶ່ງ ມີແຕ່ລູກສາວເບິດເລີຍພີ່ນ້ອງເອີຍເນາະ. ປະເປີດອາວ ໄປເດີ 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 ເປີດອາວ ໄປເດີ ເປີດອາວ ຊັບກ່ອນອາວເດີ. ໃສ່ເສື້ອ ຈະໄດ້ໄປຫາໃສ່ເສື້ອຢູ່ຫັ້ນໄປ. ແລ້ວອາບນ້ຳ. ຫາເສື້ອ ໃຫ້ເພິ່ນໃສ່ເສື້ອໃສ່ຫຍັງກ່ອນເນາະ. ເດີ. ເອົາເນາະ ຄົນນ້ອຍໄປຢູ່ນຳອັນອາຍະກ່ອນເນາະ. ໂດຍ. ອໍ ແມ່ນຫຍັງຊະນີ້ ທຳຄວາມສະອາດບໍ່? ໂດຍ. ໂອ້ ເຮົາຕາກແດດ ເຮົາຢາກຈູດ. ໂອ້ ແມ່ນນັ້ນແຫຼະ ຝົນຕົກຕະຫຼອດ ມີຂະຫຍະເນາະ. ໂດຍ. ດີແລ້ວ ດີແລ້ວເນາະ ປັດເດີ່ນເຮືອນຊານນີ້ແຫຼະ ໃຫ້ມັນສະອາດສະອາດເນາະ. ໂດຍ. ເຮົາຕາກໃຫ້ມັນແຫ້ງ ເຮົາຢາກຈູດ. ແມ່ນໄຄຢູ່ດອກ ມັນແດດສ່ອງຢູ່ມື້ນີ້. ໂດຍ. ຄົງຊິແຫ້ງ ຄົງຊິໄດ້ຈູດໄວຢູ່ດອກ. ໂດຍ. ບໍ່ໄດ້ຈູດ ຝົນຕົກຕະຫຼອດກະຫຼາຍ. ມື້ນີ້ໄປມາເອົາແຕ່ເອົາຟືນເນາະ. ໂດຍ. ບໍ່ໄດ້ໄປຕໍ່ອີກບໍ່? ຖ້າລູກເມືອໄປຕໍ່ອີກ. ໄປຫາໜໍ່ໄມ້ ບາງເທື່ອກໍໄປເອົາອີກຟືນ. ບໍ່ ແດດເລີຍ. ຄັນວ່າກັບມາເດ້ ສະຈັກໂມງຊະບັດນີ້? ກັບມາປະມານ 4 ໂມງ. 4 ໂມງແລງບໍ່? ໂດຍ. ໂອ້. ມື້ວານນີ້ພັກຜ່ອນ. ພັກຜ່ອນ. ໂດຍ. ຜັດເຂົ້າໃຫ້ນ້ອງເຮົາເດ້. ຮະ? ຜັດເຂົ້າໃຫ້ນ້ອງຜົວເຮົາວານນີ້. ຜັດເຂົ້າ. ໂດຍ. ນ້ອງຄົນໃດ? ນ້ອງສອນນັ້ນບໍ່ມີເຂົ້າກິນ. ນ້ອງສອນໝົດເຂົ້າກິນບໍ່? ໂດຍ ໝົດເຂົ້າກິນ. ນ້ອງວ່າ ເອື້ອຍ ເຈົ້າຢູ່ເຮືອນມື້ນີ້ບໍ່? ເຮົາວ່າຢູ່ເຮືອນພັກຜ່ອນ. ຜັດເຂົ້າໃຫ້ເຮົານະ ໝົດເຮົາກິນແລ້ວ. ຕຳຊັ້ນບໍ່? ຜັດ ບໍ່ ຜັດ ຜັດໃຫ້. ເຂົ້າຢູ່ໃສເຂົ້ານະ? ເຂົ້ານັ່ງຍ່າງຊອບໜຶ່ງ ເຂົ້ານ້ອງ. ເຂົ້ານຳເຮືອນເຈົ້າຫັ້ນບໍ່? ໂດຍ ເຂົ້ານ້ອງເຮົາເອງ. ບັດນີ້ຜັດຊັ້ນບໍ່? ເຂົ້າເຮົາຍັງ ເຮົາເວົ້າ ຄັນບໍ່ມີເຂົ້າກິນ ເອົາ ແລ້ວເຂົ້າເຮົາຍັງ ແລ້ວນ້ອງເຮົາບໍ່ເອົາ. ອັນເຂົ້າທີ່ຜັດນັ້ນເຂົ້າລາວເອງບໍ່? ໂດຍ ເຂົ້າລາວເອງ. ມັນເປັນແບບໃດຄືຜັດນະ? ມັນມີຂີ້ແກບອີຫຍັງບໍ່? ຜັດແລ້ວກະຕຳໃຫ້ເຂົາ ເຂົາຕຳຊອຍ. ຕຳຈັກ ຄ້າຍໆວ່າເຂົ້າໄຮ່ນີ້ເດ້ເນາະ. ໂດຍ. ຜັດແລ້ວກະເອົາເຂົ້າດີບອອກແລ້ວມາຕຳ. ເຂົ້າແມ່ນ້ອງນ້ຳໄຮ່ຊອບໜຶ່ງ. ເຂົ້າອັນໄຮ່ ເຂົ້າໄຮ່ ເຂົ້າໄຮ່ນັ້ນ ເຂົາເຮັດໄຮ່ ເຂົ້າໄຮ່ແມ່ນ້ອງນ້ຳ. ໂດຍ. ໄຮ່ທາງອັນນີ້ບໍ່? ໂດຍ. ໄຮ່ນ້ອງສອນນີ້ບໍ່? ໄຮ່ຊອບໜຶ່ງກະເຮົາ ນ້ອງເຮົາຜັດບໍ່ໄດ້ກະເຮົາຜັດຊອຍ. ເອີ ເຈົ້າຜັດຊອຍແລ້ວກະມາຕຳເນາະ. ໂດຍ. ເຂົ້າແມ່ນ້ອງນ້ຳຢູ່ລາວ ເຂົ້າໄຮ່ຢູ່ຕິດເຮືອນລາວຫັ້ນແຫຼະ. ໂດຍ. ໂອ້ຍເອີຍ ເຈົ້າເນາະ ເປື້ອນ. ໃຫ້ແຫ້ງກ່ອນ. ເອີ ໃຫ້ມັນແຫ້ງກ່ອນ ແລ້ວຈັ່ງມາຈູດດີແລ້ວ ກວດ. ໂດຍ. ໂອ້ຍ ຄາດກະເຮັດລ່າມສັ່ນໄປແລ້ວເນາະ. ໂດຍ. ເຈັບຫຼັງເຈັບແອວແລ້ວກວດ. ມື້ນັ້ນເຮົາໄປຊ່ອນນ້ຳຫ້ວຍ ນ້ຳຫ້ວຍທາງແວ່ບ້ານ ທາງແວ່ແກ່ງ ທາງຫຍັງເຮົາລືມ. ທາງໃດ? ທາງເກົ້າວອງນັ້ນ. ໄປຫາຊ່ອນຊັ້ນບໍ່? ໂດຍ. ເຮົາພາກລົດເຮົາຢູ່ອາຈານນັ້ນ ອາຍານັ້ນເຮົາພາກ. ເອີ ໄປມື້ໃດອັນນັ້ນເນາະ? ໄປມື້ນັ້ນນັ້ນ ບັດເຊົ້າ ມື້ນີ້ເຊົາເລີຍ ຝົນຕົກ ບັດມື້ອື່ນເຮົາໄປ. ພຸດນີ້ຊ່ວງຊິຢຸດເຊົາຫຼາຍມື້ຢູ່ແລ້ວບາດນີ້ນະນ້ອງ. ເພາະວ່າມັນເບິ່ງມັນແດດ ແລ້ວກໍເລີ່ມຫົວລົມອອກມາແລ້ວ ເຈົ້າວ່າຊິເບິດເລີຍບໍ່ຈັກ. ເຮົາຕັດແລ້ວບໍ່ລົງ. ໃສ? ນັ້ນ ກົກໄມ້ນີ້. ໂດຍ. ເຈົ້າຂຶ້ນຕັດຊັ້ນບໍ່? ໂດຍ. ໂອ້ ຊ່າງເຮັດແທ້. ບໍ່ລົງ ເຫັນໃນໂຕນີ້. ໂອ້ ໂຕນີ້ເຮົາຕັດແລ້ວ ຍັງໂຕນ້ອຍນີ້ ເຮົາຍັງບໍ່ໄດ້ຕັດ. ໂອ້ ນີ້ໄປຂຶ້ນໄດເນາະ. ໂດຍ. ຜາລາດມາພໍແຮງແຫຼະ. ພາກັນກິນເຂົ້າກິນນ້ຳແລ້ວບໍ່ຊະນ້ອງ? ຍັງ. ຍັງໄປຫາໜໍ່ໄມ້ກ່ອນຈັ່ງກິນ. ຫາຢູ່ຫາກິນກ່ອນບໍ່? ໂດຍ. ຖ້າລູກເມືອ. ເດີ່ນເຈົ້ານີ້ ຄັນວ່າ ອັນນີ້ນີ້ປູກຜັກບາດນີ້ນ້ອງເດີ. ໂດຍ. ນັ້ນເຮົາປູກຜັກແລ້ວ. ປູກແລ້ວເຮັດສວນຈະບີ ໄດ້ເຮັດຄອບໄວ້ຈະບີ ມັນຈັ່ງເປັນແຜມັນນະ. ອັນເວລາເຈົ້າແບບໄປເຂົ້າຫ້ອງນ້ຳຫ້ອງໃນນີ້ຢູ່ໃສນີ້ນ້ອງນີ້? ຢູ່ປ່າ. ປ່າໃສນະ? ພຸ້ນ ພຸ້ນ ຢູ່ສວນເຮົາ. ສວນທີ່ໝ່ອງເຈົ້າປູກອັນຕະກີ້ຢູ່ຫັ້ນບໍ່? ໂດຍ. ໄກນະ. ຊຸມື້ນີ້ກໍຍັງ ອັນສວນຕອນນັ້ນກໍຍັງເປັນຂອງເຈົ້າຄືເກົ່າເດ້ເນາະ? ໂດຍ ຍັງເປັນຂອງເຮົາ. ຕອນນັ້ນ ຕອນນີ້ຍັງປູກຫຍັງແດ່ຊະ ສວນຕອນນັ້ນນະ? ເຮົາປູກ ບໍ່ໄດ້ປູກຫຍັງ ຍັງບໍ່ໄດ້ປູກ. ເປັນສວນວ່າງເປົ່າເລີຍບໍ່? ໂດຍ ປູກແຕ່ຫົວສີໄຄນັ້ນ. ຫົວສີໄຄ. ໂດຍ. ໝົດ ນ້ຳຖ້ວມໝົດແລ້ວ. ຕາຍໝົດ. ເປັນນ້ຳເປັນຫຍັງແຕ່ກ່ອນກໍ ເຮົາປູກໝາກຖົ່ວແຮ່ ກໍໝົດນ້ຳ ໝົດແລ້ວ ໝົດນ້ຳຖ້ວມໝົດແລ້ວ. ນ້ຳຖ້ວມເບິດເລີຍເນາະ. ໂດຍ ຕາຍໝົດ. ໝາກເອີ ກຳລັງຊິງາມ ເຮົາຄິດຮອດຫຼາຍ ພໍດີຝົນຕົກມາແຮງ ນ້ຳແຮງ ນ້ຳຖ້ວມເນາະ. ຕາຍໝົດ. ໂດຍ. ເອົາ ຄືວ່າໄປເຂົ້າຫ້ອງນ້ຳຫ້ອງໃນຢູ່ປ່າຢູ່ດອນເນາະ. ໂດຍ ບໍ່ມີຫ້ອງນ້ຳ. ນ້ອງເຮົາບອກແລ້ວ ເອື້ອຍ ໃຫ້ເຂົ້າຫ້ອງນ້ຳນ້ອງເຮົານັ້ນ ຢາກໄປຍ່ຽວ. ແມ່ນຫັ້ນແຫຼະ ໄປຂໍໃຊ້ນຳລາວຫັ້ນກໍໄດ້. ເຮົາບໍ່ແຈບ. ຮະ? ບໍ່ແຈບ. ແບບໃດ? ບໍ່ແຈບ. ບໍ່ກ້າ? ໂດຍ ບໍ່ກ້າ ບໍ່ແຈບ ກ້າຢູ່ ແຕ່ເຮົາບໍ່ແຈບ. ນ້ອງເປັນຫຍັງຫັ້ນນະ? ບໍ່ແຈບ. ຮະ? ບໍ່ເຄີຍ ບໍ່ລຶ້ງ. ໂດຍ. ມັນກໍຊິເວົ້າ ຄ້າຍໆຄືນ້ອງມາຍຫັ້ນແຫຼະ ອັນນີ້ກະ ເຮັດຫ້ອງນ້ຳໃໝ່ແລ້ວ. ໄຄແນ່ນີ້ເຮົາ. ບໍ່ເຈັບ. ບໍ່ຄຸ້ນບໍ່ເຄີຍປານໃດເນາະ. ໂດຍ ອັນເຮືອນ ຕິດເຮືອນເຮົາເອງ ໄຄແນ່. ກະຕິດເຮືອນເຈົ້າຢູ່ນີ້ ບໍ່ໄຄແນ່ເນາະ. ໂດຍ. ເນາະ. ໂອ້ ຄັນມີຫ້ອງນ້ຳນີ້ກະດີໄດ໋ເນາະນ້ອງເນາະ. ໂດຍ. ຢາກໄດ້ຢູ່ບໍ່ຊະຫ້ອງນ້ຳ? ຢາກໄດ້. ມີເປັນຂອງຕົວເອງກະອາບນ້ຳອາບໃນສຳບາຍໄດ້ເນາະ. ໂດຍ. ອັນເພາະວ່ານ້ຳປະປາກະມີໄດ໋ເນາະ. ໂດຍ. ຕໍ່ກອກນ້ຳມານີ້ ຄັນວ່າເຮັດຫ້ອງນີ້ຊິເຮັດຢູ່ມຸມໃດນ້ອງ? ສົມມຸດຫັ້ນນະ ຖ້າ ໝ່ອງນີ້ ມຸມທ້າຍສຸດນີ້ບໍ່? ໂດຍ. ວ່າມັນໄຫຼໄປພຸ້ນເດີເນາະ. ໂດຍ. ອອກໄປພຸ້ນເນາະ. ນີ້ແຫຼະ ດີຢູ່ ນີ້ມຸມເຮືອນລາວນີ້ໄດ້ຢູ່ເນາະ ເຮັດມຸມໃດກໍໄດ້ ຫ້ອງນ້ຳຫ້ອງໃນນີ້ ຢູ່ມຸມນີ້ແຫຼະ ໄຫຼໄປພຸ້ນ. ໂອ້ ບໍ່ກວ້າງບໍ່ໃຫຍ່ ສ່ຳເຮືອນນ້ອງສອນນີ້ ພໍດີພໍງາມ. ເຈົ້າເຄີຍໄປໃຊ້ຈັກເທື່ອຫ້ອງນ້ຳເຮືອນລາວ? ບໍ່ໄດ້ເຄີຍ. ຍັງທັນໄດ້ໄຄ ຍັງບໍ່ເຄີຍໄດ້ໄປຈັກເທື່ອບໍ່? ໂດຍ. ໂອ້ ຄືບໍ່ລອງໄປໃຊ້ເບິ່ງແດ່? ບໍ່. ກ້າບໍ່? ໂດຍ. ໂອ້ ມັນສຸກເສີນນະ ໄປໄກແລ້ວກໍບໍ່ໄຫວໄດ້ ແລ່ນໃກ້ໆນີ້ແຫຼະນີ້ ປຶດເຂົ້າໂລດເລີຍ. ເຮົາລຳບາກ ລຳບາກໄປຢູ່ປ່ານັ້ນ ເຮົາ ຕົກກາງຄ່ຳກາງຄືນມາເດ້ສະ ຢູ່ໃສນີ້ນະ? ກາງຄ່ຳກາງຄືນເອົາໂຄມ. ຢູ່ໃສບາດນີ້ໄປ? ຢູ່ພຸ້ນ. ໄປປ່າບໍ່ ໄກໆພຸ້ນ? ໂດຍ. ຖ້າຝົນຕົກເດ້ສະເນາະ? ໂອ້ ຝົນຕົກນີ້ລຳບາກແຮງ. ເຮັດແນວໃດຝົນຕົກບາດນີ້? ຝົນຕົກ ອົດບໍ່ໄຫວກໍໄປລະ. ອັນນີ້ກໍຖືວ່າຫ້ອງນ້ຳສຳຄັນທີ່ສຸດເດ້ນີ້ ໃນຄອບຄົວນີ້ເນາະ. ໂດຍ. ໄປເອົາຟືນກັບລູກເຮົາ ໄປເອົາຟືນ ໄປແຕ່ເຊົ້າ ໄປແຕ່ 8 ໂມງ 8 ໂມງເຮົາໄປເອົາຟືນ. 8 ໂມງເຊົ້ານີ້ບໍ່ເນາະ? ໂດຍ. ແລ້ວກິນເຂົ້າ ກໍລູກເຮົານອນກໍໄປເດ້. ໄປໄວເຕັມເປົານີ້ຫາບເມືອ. ຕັ້ງ ຄັນວ່ານັ້ນກໍແມ່ນໄປເອົາອີກເນາະ? ໂດຍ. ຖ້າລູກເມືອ 11 ໂມງໄປອີກ ກິນເຂົ້າແລ້ວ ເມືອ 4 ໂມງອີກ. ເອົ້າ ຍ່າງມາພີ້ກ່ອນກໍໄດ້ນ້ອງບາດນີ້. ໂດຍ. ມີຫຍັງຄອກຫຍັງອັນນີ້ນະ? ຮະ? ຄອກໄກ່. ຄອກໄກ່ຈະບໍ່ນີ້ນະ? ໂດຍ. ອໍ ເຮົາເຮັດເອງ. ຄອກໄກ່ກໍສົມວ່າຄອກໄກ່ຜູ້ຍິງນີ້ລໍແຫຼະອັນນີ້ເນາະ. ໂດຍ. ໂອ້ຍ ເຮັດນີ້ໄດ້ອັນນີ້ ເຮັດເອງແມ່ນບໍ່? ໂດຍ ເຮົາເຮັດເອງ. ນີ້ໃສໄກ່ນະ? ສອງໂຕໄກ່ເຮົາ ໄປແລ້ວບໍ່? ໄປແລ້ວ ເຮົາປ່ອຍແລ້ວ. ລ້ຽງຢູ່ນີ້ເດ້ເນາະ? ໂດຍ. ແຕ່ວ່າມັນ ມາຍົກຕົວຢ່າງ ຄັນວ່າຄອກໄກ່ແບບຊີ້ ຖ້າມີງູມີຫຍັງນີ້ກໍ ໂອ້ ອັນຕະລາຍເດ້ນີ້ເນາະ. ງູຂຶ້ນແລ້ວເຮືອນເຮົາ. ຫັ້ນ ໃສ? ນີ້ ເຮົາໄປເອົາຟືນ ເຮົາເມືອ 4 ໂມງ ລູກເຮົາບອກເຮົາ ແມ່ ງູຂຶ້ນເຮືອນ ຍ່າງໄກ່ນີ້ ຍ່າງ ຂຶ້ນໄປກົກໄມ້ນີ້ບໍ່? ໂດຍ ກົກໄມ້ນີ້. ໂອ້ ລູກເຮົາບໍ່ກ້ານອນເລີຍຢູ່ເຮືອນ ນອນຢູ່ຕາລ່າງນັ້ນ ຢ້ານ. ງູຂຽວເດ້ຫານ້ອງເອີຍ. ໂດຍ. ງູຂຽວ ງູມັນເປັນພິດເດ້ນັ້ນ ໂດຍ ປັກໜ້ອຍໜຶ່ງນີ້ ໂອ້ຍ ພໍແຮງແຫຼະນີ້ ຕັດເອົາໂລດບໍ່ຫຍັງ. ເຊົ້ານັ້ນເຮົາເຫັນງູ ບ່ອນນັ້ນລະ ແຕ່ກາງຄືນອີກລະ ຂຶ້ນກົກໄມ້ອີກ ຍ້າຍຂຶ້ນເຮືອນອີກ. ກໍເຮົາເມືອແຕ່ເອົາຟືນ 4 ໂມງ ລູກເຮົາບອກ ແມ່ເອີຍ ເຮົາເຫັນ. ແຕ່ວ່າອັນເຫັນມັນຢູ່ໃນເຮືອນພຸ້ນບໍ່ ງູນະ? ໂດຍ. ອອກແລ້ວບໍ່? ນີ້ຍ້າຍກົກໄມ້ນີ້ແຫຼະ ຂຶ້ນເຮືອນເລີຍ. ມັນອອກແລ້ວບໍ່ຈາກເຮືອນເຈົ້ານະ ງູນະ? ໂດຍ ບໍ່ເຫັນ ເຮົາຫາບໍ່ເຫັນ. ບໍ່ເຫັນເລີຍ? ໂດຍ. ອ້າຍເນາະ ລູກເຮົາບໍ່ກ້ານອນ ໄຫ້ ບໍ່ຕ້ອງຢ້ານລູກເອີຍ ເຮົາຫາໃຫ້ງູ. ໂອ້ ງູຂຽວເດ້ ມັນໄປຕາມກົກໄມ້ນີ້ແຫຼະ. ໂດຍ. ຕັດເອົາໂລດນະນ້ອງນີ້ ໂຕນີ້. ໂດຍ. ປອດໄພເດ້ ງູ ເວລານອນຢູ່ຈັກໜ້ອຍ ງູຊຸບໃສ່ລະພໍແຮງແລ້ວ. ໂດຍ. ຕັດອອກກົກໄມ້ນີ້ໃສ່ມັນໂລດເລີຍ ມັນພໍຊິໄດ້ກິນຍ້ອນດອກ. ມັນໂລດລົງເຂົ້າໄປໃນເຮືອນນະ ນີ້ເນາະ. ໂດຍ 4 ໂມງເຮົາໃຫ້ແດດຈຸດ. ນັກຝົນມັນແຫ້ງກ່ອນຫັ້ນແຫຼະ. ໂດຍ. ເຮັດງານໄປເຮົາເຮັດເນາະ. ເຮົາເຮັດເຮົາໄກ່ນີ້ແຫຼະ. ເຈົ້າເຮັດແຕ່ເຫິງແລ້ວບໍ່ນີ້? ໂດຍ ເຮົາເຮັດແຕ່ເຫິງແລ້ວ ເຮົາເຮັດແຕ່ 3 ໂມງຮອດ 4 ໂມງຈົນແລ້ວ. ໄກ່ ຄອກໄກ່ນີ້. ໂດຍ. ສອງໂຕເດ້ເນາະ. ໂດຍ ແມ່ນ້ອງເອິງຍິ້ມເຮົາ ເຮົາເຮັດລົງຊື່. ໂອ້ ຄັກຢູ່ເນາະ. ໂດຍ ເຮົາຢາກໃຫ້ໄກ່ເຮົານອນສະບາຍເດ້ ນອນກົກໄມ້ເຮົາ ເຮົາບໍ່ໃຫ້ນອນເຮົາໄກ່ ໄກ່ເຮົານອນກົກໄມ້. ຄັນຄ່ຳມານີ້ມັນເຂົ້ານີ້ເລີຍບໍ່ບັດນີ້? ໂດຍ ຄັນຄ່ຳນີ້ເຂົ້ານີ້ເລີຍ. ອັນໜຶ່ງໄດ້ລູກແລ້ວ. ຍັງຄືຊິໄດ້ໄວແທ້? ຍັງອຸ້ມລູກ. ໄກ່ນະ? ໂດຍ. ໂອ້ ລ້ຽງຫຍັງຄືແຜ່ພື້ນໄວແທ້ນີ້? ນັ້ນເຮົາໄວ ແປັບດຽວເນາະ. ໂດຍ ນີ້ຢາເຮົາເຮັດໃຫ້ເຮົາ. ໂອ້ ສະບາຍ ເຮົາເຮັດນະ. ໃຊ້ຢູ່ໃສນັ້ນເນາະ? ໄກ່ບໍ່? ໂດຍ. ໂອ້ ແມ່ນໂດນີ້ເນາະ. ໂອ້ ນີ້ໄຂ່ຢູ່ນີ້ເດີເນາະ. ໂດຍ ໄຂ່ຢູ່. ກຳລັງຊິອອກລູກ. ໃຊ່ແລ້ວນີ້ເນາະ. ໂອ້ ເອົາ ມັນເຮົາເຮັດ ມັນມານເນາະ. ໂດຍ ເຮົາເຮັດເຮືອນໃຫ້ໄກ່ນອນສະບາຍ. ແປັບດຽວ. ຄັກແລ້ວອັນນີ້ເນາະ. ເຮົາໄປຊ່ອນຢູ່ນຳຫ້ວຍສຸກນັ້ນ ເຮົາໄດ້ ເຮົາຂາຍກະປາ 20 ພັນ ເຮົາໄດ້ ເຮົາຂາຍ ຂາຍປາ. ໂດຍ ກະປູຖົງໜຶ່ງ 10 ພັນ ພໍດີ 30. ແລະລາວຈອດລົດ ລາວເຫັນເຮົາກິນເຂົ້າເດ້ ລາວເຫັນເຮົາກິນເຂົ້າ ລາວເລີຍໂຕນ ລາວວ່າ ໄປຊ່ອນນີ້ ເອົາເມືອປ້ອນຜົວບໍ່? ເຮົາວ່າ ບໍ່ ຜົວເຮົາຕິດຄຸກແລ້ວ ເຮົາລ້ຽງລູກຜູ້ດຽວ. ເພິ່ນຖາມບໍ່? ໂດຍ ລາວຖາມ. ໂອ້ ລາວຮ້ອງເມຍລາວ ເມຍລາວລົງ ແລ້ວເມຍລາວບອກ ເມຍລາວຖາມຜົວ ບອກຜົວລາວ ລາວລ້ຽງລູກຜູ້ດຽວ ລາວວ່າ ລາວໃຫ້ເງິນ 10 ພັນ ໃຫ້ຊື້ຂະໜົມໃຫ້ລູກເຮົາ. ເຮົາວ່າ ຂອບໃຈຫຼາຍໆເດີ ໃຫ້ເງິນໃຫ້ເຮົາຊື້ຂະໜົມໃຫ້ລູກ ເຮົາວ່າ. ຢູ່ໃສນະ? ລາວຢູ່ເຊໂນ ລາວເວົ້າເດ້. ຢູ່ ລາວເປັນຄົນເຊໂນ? ໂດຍ. ໂອ້ ເຊໂນກະບ້ານບໍ່ຊຽງນີ້ແຫຼະນີ້ເນາະ. ໂດຍ. ອັນພົບເຈີຢູ່ໃສນະເນາະ? ພົບເຈີບ່ອນເກົ່ານັ້ນ. ຢູ່ໝ່ອງໃດນະ? ໝ່ອງເກົ່າ ເກົ່າຫຍັງເຂົາເອີ້ນ? ຮະ? ບ່ອນເກົ່ານັ້ນ ເກົ່າໃກ້ເຮືອນວັດ ເຮືອນຍ່ານະ ມັນເກົ່ານັ້ນ. ເຄີຍເຂົ້າພັກຜ່ອນ. ໝ່ອງອັນທີ່ບໍ່ຊຽງເອົາພາມາສົ່ງຊຸມເຈົ້າມື້ນັ້ນບໍ່? ໝ່ອງນັ້ນບໍ່? ບໍ່. ໝ່ອງໃດຊະ? ໝ່ອງໃກ້ ໃກ້ ມັນເກົ່າ ກໍໄປເກົ່າເບື້ອງ. ຈັກໝ່ອງໃດບາດນີ້. ໂອ້ຍເນາະ ເອົາ ວ່າກັນບາດນີ້. ໂດຍ. ອໍ ຜູ້ ມາທາງໃດເດ້ທາງນັ້ນເນາະ ມາກິນຫຍັງອີກລະທາງໃນ. ເຮົາລືມອອກ. ໄປຊະ ຕາມນັ້ນແຫຼະຊະນ້ອງອອນເນາະ ມີແຕ່ວ່າ ດຽວບໍ່ຊຽງຊິມາຢ້ຽມຢາມຖາມຂ່າວໃໝ່ເດີ. ໂດຍ. ບໍ່ໄດ້ຊື້ຫຍັງມາຝາກມາຕ້ອນຊ້ຳ. ໂດຍ. ຊ່ວງແລງໆຢູ່ເນາະ ຊ່ວງ 4 ໂມງ 3 ໂມງເນາະ. ໂດຍ. ເອົາ ຟັງເບິ່ງກັນນັ້ນ ຊິເຂົ້າມາຫາເດີ. ໂດຍ ອ້າຍກິນເຂົ້າກ່ອນ. ເອົາເລີຍນ້ອງ ກິນເລີຍ ພາກັນເຮັດກິນເລີຍໂລດ. ໂດຍ. ເຮົາຂອບໃຈບໍ່ຊຽງເດີ. ໂດຍ. ເອົາ ເປັນກຳລັງໃຈໃຫ້ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ໄປໃສມາໃສໃຫ້ລອດປອດໄພ ຂໍໃຫ້ບໍ່ຊຽງໄປໃສມາໃສມີຄົນຮັກຄົນແພງຕະຫຼອດປີຕະຫຼອດໄປ ທັງໝົດຄອບຄົວບໍ່ຊຽງ ຂໍໃຫ້ຢູ່ເຢັນເປັນສຸກ ໃຫ້ສຸກກາຍສະບາຍໃຈ ຂໍໃຫ້ເທວະດາຮັກແພງຫຼາຍ ທັງໝົດຄອບຄົວບໍ່ຊຽງເດີ ທັງໝົດ FC ສູ່ຄູ່ສູ່ຄົນ ຂໍໃຫ້ຢູ່ດີມີແຮງຄືກັນ ທັງໝົດ FC ສູ່ຄູ່ສູ່ຄົນ ຂໍໃຫ້ເທວະດາຮັກແພງຫຼາຍ ສາທຸ. ໂດຍ. ເອົາ ດຽວບໍ່ຊຽງມາຫາໃໝ່ເດີ. ໂດຍ. ໄປພີ່ນ້ອງເອີຍ ດຽວວ່າຈັ່ງຄຸຍນຳກັນອີກເທື່ອໜຶ່ງເນາະ. ເພາະວ່າຊ່ວງເບິ່ງພຸ້ນແຫຼະພີ່ນ້ອງເອີຍ ມີລາງວັນມາ ຊິມາມອບໃຫ້ລາວຢູ່ເນາະ ແຕ່ວ່າກໍຈັກຊິເປັນເວລາໃດແຫຼະພີ່ນ້ອງເນາະ ຕິດຕາມເບິ່ງນຳກັນເນາະ. ເອົາ ເຮັດຫຼັກເຮັດປັດໄຈກໍ ໂອ້ ພີ່ນ້ອງເອີຍເນາະ ຫ້ອງນ້ຳຫ້ອງໃນນີ້ແຫຼະ ກວດໄປນຳກໍດິນລະເບີດແຕກໂຄບໆຢູ່. ໄປ ເອົາລະພີ່ນ້ອງເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຜູ້ສູ່ຄົນ ແວະວົນວຽນມາຖາມຂ່າວຖາມຄາວ ອັບເດດໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບໄດ້ຊົມ ເປັນກຳລັງໃຈໃຫ້ທັງແມ່ລູກສີ່ເນາະ. ຕອນນີ້ກະມີແຕ່ລູກສາວອ້ອຍຕ້ອຍພີ່ນ້ອງເອີຍເນາະ ຖ້າບໍ່ເຮັດກໍບໍ່ໄດ້ກິນ ຍາກແລ້ວພີ່ນ້ອງເອີຍເນາະ. ເພາະສະນັ້ນກໍຕ້ອງສູ້ຊົນ ຫາຢູ່ຫາກິນນຳແດ່ ປັດກວາດເຮືອນຊານເນາະ ເບິ່ງທາງນີ້ນຳແດ່ ເຮັດໄປພີ່ນ້ອງເອີຍເນາະ. ໄປ ຢູ່ດີມີແຮງ ບາຍບາຍ ພົບເຈີກັນໃນຄລິບໜ້າ. ສະບາຍດີເດີພີ່ນ້ອງເດີ.